ຜູ້ໃດສ້າງຄວາມສະຫງົບສຸກກໍເປັນສຸກ, ເພາະພະເຈົ້າຈະຊົງເອີ້ນຜູ້ນັ້ນວ່າເປັນບຸດ. ພວກເຂົາມາດ້ວຍຄວາມປາດຖະໜາ ສະແຫວງຫາສິ່ງທີ່ຍຸຕິທຳ, ຄວາມຈິງ ແລະ ຄວາມສົມບູນ. ພະເຈົ້າຊົງພົບພວກເຮົາໃນຄວາມຫິວໂຫຍຂອງພວກເຮົາ ແລະ ຊົງບຳລຸງລ້ຽງພວກເຮົາດ້ວຍຄວາມເມດຕາ. ຂໍໃຫ້ພວກເຮົານະມັດສະການພະອົງຜູ້ທີ່ເຮັດໃຫ້ຈິດວິນຍານຂອງພວກເຮົາອີ່ມບໍລິບູນ. ອາເມນ. ຂໍເຊີນນາງບຸນສີ ອະທິຖານເປີດ. ສະບາຍດີພີ່ນ້ອງທຸກຄົນ ສະບາຍດີ ເຈົ້າທີ່ພວກຊົນຊາດພວກເຮົາເຂົ້າມານຳການຂອງເຈົ້າ. ພະເຈົ້າຍັງບອກວ່າ ຖ້າຢູ່ບ່ອນໃດມີສອງສາມຄົນຂຶ້ນໄປຢູ່ໃນທີ່ປະຊຸມ ພະເຈົ້າຊົງສະຖິດຢູ່ນຳພາພວກເຮົາດ້ວຍ. ຂໍໃຫ້ພະເຈົ້າອວຍພອນສູ່ພີ່ນ້ອງໃຈອະທິຖານນຳຂ້ານ້ອຍ. ໂອ້ ຂ້າແດ່ພະບິດາເຈົ້າຜູ້ຊົງສະຖິດຢູ່ຟ້າສະຫວັນ ຜູ້ຊົງສ້າງໂລກ ຊົງສິ່ງທັງປວງເນາະ ນະມັດສະການພະອົງ ສັນລະເສີນພະອົງ. ພະອົງຊົງເປັນພະເຈົ້າທີ່ແສນດີ ພະອົງຊົງມີຄວາມຮັກ ມີລິດອຳນາດ ມີຊີວິດຕັ້ງຢູ່ແຕ່ເປັນນິດ. ຂອບຄຸນທີ່ພະອົງຊົງນຳພາໃຫ້ພວກຂ້າພະອົງມີຊີວິດລົມຫາຍໃຈ ເຂົ້ານ້ຳສຳປາອາຫານ ໄປມາດ້ວຍຄວາມປອດໄພແຕ່ລະມື້ລະວັນ. ສິ່ງໃດທີ່ພວກຂ້າພະອົງໄດ້ຜິດພາດໃນການປະກອບຈາກການກະທຳແນວຄິດ ກໍຂໍພະອົງຊົງໃຫ້ອະໄພກັບພວກຂ້າພະອົງທຸກໆຄົນທີ່ຫຸ້ມຫົວຫຼັບຕາ. ຕໍ່ໄປພວກຂ້າພະອົງຈະນະມັດສະການພະອົງເຈົ້າ. ຂໍພະອົງຊົງສະຖິດນຳພາພວກຂ້າພະອົງ ແລະ ອວຍພອນໃຫ້ທຸກໆພະແນກ ທຸກຄົນມີຄວາມເຊື່ອຄວາມຫວັງເຂັ້ມແຂງກັບພະອົງຕະຫຼອດເວລາ ແລະ ຂໍໃຫ້ວຽກງານຂອງພະອົງສຳເລັດໄປດ້ວຍດີໃນວັນນີ້. ຕອນນີ້ ພວກຂ້າພະອົງຂອບຄຸນພະອົງທີ່ພະອົງຊົງປະທານສະຖານທີ່ແຫ່ງນີ້ ໃຫ້ພວກຂ້າພະອົງໄດ້ມີສະຖານທີ່ແຫ່ງນະມັດສະການພະອົງເຈົ້າ ແລະ ຂໍໃຫ້ພະອົງອວຍພອນແກ່ພີ່ນ້ອງທຸກຄົນດ້ວຍ. ພວກຂ້າພະອົງອະທິຖານດ້ວຍຄວາມເຊື່ອ ຄວາມຫວັງ ຄວາມຫວັງໃຈ ດ້ວຍພະນາມພະເຢຊູຄຣິສເຈົ້າ. ອາເມນ. ອາເມນ. ຂໍເຊີນພີ່ນ້ອງນັ່ງລົງ ເປັນພິເສດ. Hi, Tony. Are you Tony? ຂອບຄຸນທີ່ພະອົງເຈົ້າໄດ້ໃຫ້ພວກຂ້ານ້ອຍມີຊີວິດ ແລະ ລົມຫາຍໃຈມາຮ່ວມກັນນະມັດສະການພະອົງເຈົ້າຢູ່ທີ່ນີ້. ສ່ວນຜູ້ທີ່ບໍ່ໄດ້ມາໃນທີ່ນີ້, ຄາວຽກຄາງານບໍ ຫຼືວ່າບໍ່ສະບາຍບໍ ຫຼືນອນໂຮງໝໍບໍ ຫຼືວ່າທຳສິ່ງໃດ ພະອົງເຈົ້າກໍຮູ້ ກໍຂໍໃຫ້ພະອົງເຈົ້າຊູກຳລັງທຸກຄົນ ໃຫ້ມີສະຕິປັນຍາ ເຫື່ອແຮງກຳລັງ ມີສຸຂະພາບດີ ເພື່ອຈະໄດ້ເປັນຕາມພະອົງເຈົ້າໄດ້ກຳນົດໄວ້. ທຸກສິ່ງຢ່າງທີ່ພວກຂ້ານ້ອຍທຳໃນມື້ນີ້ ແລະ ມື້ຕໍ່ໆໄປ ກໍຂໍໃຫ້ເປັນຕາມຖືກຕ້ອງຕາມນ້ຳພະໄທຂອງພະອົງເຈົ້າ. ຂອບຄຸນສຳລັບພະວິນຍານບໍລິສຸດເຈົ້າຂອງອົງພະເຢຊູຄຣິດເຈົ້າ ທີ່ສະຖິດຢູ່ນຳພວກຂ້ານ້ອຍທຸກຄົນຜູ້ທີ່ເຊື່ອຢູ່ໃນໃຈພວກຂ້ານ້ອຍ. ພວກຂ້ານ້ອຍອະທິຖານຂໍໃຫ້ທຸກສິ່ງຢ່າງເປັນຕາມພະອົງເຈົ້າວ່າດີທີ່ສຸດສຳລັບມື້ນີ້ ແລະ ມື້ຕໍ່ໆໄປ. ແລະ ກະສັນລະເສີນຍົກຍ້ອງພະເຢຊູ ທີ່ພະເຢຊູໃຫ້ອະໄພພວກຂ້ານ້ອຍໃນສິ່ງທີ່ພວກຂ້ານ້ອຍທຳຜິດ. ພວກຂ້ານ້ອຍທຳຜິດ ບາງເທື່ອກໍຮູ້ ບາງເທື່ອກໍບໍ່ຮູ້ ແຕ່ພະອົງເຈົ້າຮູ້ເບິດທຸກຢ່າງ. ເພາະສະນັ້ນ ພວກຂ້ານ້ອຍຂໍເພິ່ງພະເຢຊູຄຣິດເຈົ້າໃນທຸກມື້ທຸກວັນຕະຫຼອດ 24 ຊົ່ວໂມງ ແລະ ຂອບຄຸນທີ່ພະອົງເຈົ້າໄດ້ຟັງຄຳອ້ອນວອນອະທິຖານພວກຂ້ານ້ອຍ ແລະ ຕອບຄຳອ້ອນວອນອະທິຖານພວກຂ້ານ້ອຍໃນເວລາທີ່ພະອົງເຈົ້າເຫັນວ່າດີທີ່ສຸດສຳລັບແຕ່ລະຄົນນັ້ນ. ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານຕາມພະທຳຄຳພີໄດ້ສອນພວກຂ້ານ້ອຍໄດ້ກ່າວວ່າ ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂຜດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂຜດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ເຮັດຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງພົ້ນໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ໂອ ສາທຸການພະບິດາເຈົ້າຂ້າ, ຂອບຄຸນພະອົງເຈົ້າໃນວັນນີ້, ລະດູນີ້ເປັນລະດູທີ່ຂອບຄຸນພະເຈົ້າ. ສຸດອົກສຸດໃຈພວກລູກໄດ້ເຂົ້າມານະມັດສະການພະອົງເຈົ້າ. ພວກລູກຍັງມີຊີວິດ ໄດ້ລົມຫາຍໃຈ ກໍຂອບຄຸນພະເຈົ້າ ພະອົງເຈົ້າຂ້າ. ພະອົງໄດ້ລ້ຽງພວກລູກ ມີບ້ານຢູ່ ມີເຂົ້າກິນ ມີລົດຂີ່ ມີທຸກຢ່າງແມ່ນຂອງພະລາຊະປະທານມາຈາກພະອົງເຈົ້າ ໃຫ້ພວກລູກຢູ່ໃນໂລກນີ້ໂດຍຄວາມສະບາຍ. ຂໍພະເຈົ້າອວຍພະພອນທຸກໆຄົນທີ່ມາໃນວັນນີ້ ຈະຖວາຍຊັບສິນເງິນທອງໄປຮັບໃຊ້ວຽກງານຂອງພະອົງເຈົ້າ. ຂໍໃຫ້ອອກດອກ ເກີດດອກອອກຜົນໃຫ້ຕໍ່ວຽກງານຂອງພະເຈົ້າກໍມີຫຼາຍອົງ. ຂໍພະອົງເຈົ້າອວຍພະພອນຜູ້ທີ່ຢູ່ບ້ານເຮືອນກໍເຊັ່ນດຽວກັນ. ຂໍພະເຈົ້າຢຽວຢາຮັກສາແອດຳທີ່ເພິ່ນໄດ້ໄປຢູ່ອອກແລນ ໄປຢຽວຢາຮັກສາ ຂໍພະອົງເຈົ້າຢຽວຢາຮັກສາເພິ່ນໃຫ້ໄດ້ກັບບ້ານກັບເຮືອນ ໃຫ້ໄດ້ຖ້ອຍຄຳມານະມັດສະການພະອົງເຈົ້າ ໃຫ້ປອບປະໂລມຄອບຄົວຂອງເພິ່ນ. ໃຫ້ຜູ້ວົງກໍເຊັ່ນດຽວກັນ. ຫຼາຍຄົນທີ່ບໍ່ໄດ້ເອີ່ຍຊື່ ຂໍພະອົງຊົງຊາບ ມາອ້ອນວອນໃນວັນນີ້ ເປັນວັນທີ່ພວກລູກຈະຮັບປະທານອາຫານ ຝ່າຍເນື້ອໜັງ. ຂໍພະອົງເຈົ້າອວຍພະພອນພວກລູກ. ຂອບຄຸນພະອົງເຈົ້າໃນວັນນີ້. ມາອ້ອນວອນອະທິຖານໃນນາມພະເຢຊູຄຣິດເຈົ້າ. ອາເມ ພະເຈົ້າອົງບໍລິສຸດ, ພວກຂ້ານ້ອຍນຳຂອງຖວາຍເຫຼົ່ານີ້ມາດ້ວຍຫົວໃຈທີ່ ກຽມພ້ອມ, ຊຳລະລ້າງໂດຍພະຄຸນ, ດຶງດູດດ້ວຍຄວາມຮັກ ແລະ ປາດຖະໜາທີ່ຈະເຫັນພະອົງຊັດເຈນຂຶ້ນ. ຂໍຊົງອວຍພະພອນກັບສິ່ງທີ່ພວກຂ້ານ້ອຍນຳມາຖວາຍ ແລະ ຂໍຊົງອວຍພະພອນວິຖີທີ່ພວກຂ້ານ້ອຍດຳລົງຊີວິດດ້ວຍຄວາມຈິງໃຈ, ຄວາມລຽບງ່າຍ ແລະ ຄວາມສຸກ. ອາເມນ. ອາເມນ. ດີພໍ່ແມ່ພີ່ນ້ອງທີ່ຮັກແພງຂອງຊີວິດເຈົ້າ. ໃນມື້ນີ້ກະພວກເຮົາຍັງຢູ່ໃນຊຸດເທດສະໜາຂອງພວກເຮົາເນາະ Blessed Kingdom Living in the Broken World ເນາະ. ທີ່ວ່າພະພອນດຳລົງຊີວິດແບບອານາຈັກ ທີ່ຢູ່ໃນໂລກທີ່ບໍ່ສົມບູນເນາະ ໃນໂລກທີ່ແຕກຫັກເພພັງ. ມື້ນີ້ກໍແມ່ນຢູ່ໃນມັດທາຍບົດທີ 5 ຂໍ້ 9 ເນາະ. ມື້ອາທິດໜ້ານີ້ແມ່ນອາທິດສຸດທ້າຍເນາະ ຢູ່ໃນມັດທາຍບົດທີ 5 ຂໍ້ 10 ແລ້ວພວກເຮົາກໍອາທິດໜ້າກໍຊິໄດ້ສະຫຼຸບກັນເນາະ. ໃນມື້ນີ້ຢູ່ໃນມັດທາຍບົດທີ 5 ຂໍ້ 9 ເຮົາຈະອ່ານເນາະ. ບົດທີ 5 ຂໍ້ 9 ເພິ່ນວ່າ ຜູ້ໃດສ້າງຄວາມສະຫງົບສຸກກໍເປັນສຸກ ເພາະພະເຈົ້າຈະຊົງເອີ້ນຜູ້ນັ້ນວ່າເປັນບຸດ. ພາສາອັງກິດເພິ່ນວ່າ Blessed are the peacemakers, for they will be called sons of God ເນາະ. ຂໍເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບຊີວິດ ແລະ ລົມຫາຍໃຈ, ທຸກສິ່ງທຸກຢ່າງທີ່ພະອົງຊົງປະທານແກ່ພວກຂ້ານ້ອຍ. ພວກຂ້ານ້ອຍເຊື່ອ, ພວກຂ້ານ້ອຍຮູ້ວ່າທຸກຢ່າງທີ່ພວກຂ້ານ້ອຍໄດ້ຮັບໃນທຸກໆວັນນີ້ ລ້ວນແລ້ວແຕ່ມາຈາກພະອົງ. ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ໃຫ້ໂອກາດ, ເວລາ, ສະຖານທີ່ ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນ ຈະສັນລະເສີນພະອົງໃນເຊົ້າວັນນີ້. ທຸກສິ່ງທຸກຢ່າງທີ່ພວກຂ້ານ້ອຍກະທຳໃນເຊົ້າວັນນີ້ ກໍຂໍໃຫ້ເປັນທີ່ຖວາຍກຽດເທີດທູນແດ່ພະອົງພຽງພະອົງດຽວເທີດ. ແລະ ຕໍ່ໄປນີ້ພວກຂ້ານ້ອຍຈະໄດ້ສຶກສາພະວະຈະນະຂອງພະອົງ, ກໍຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ, ກໍຂໍໃຫ້ໄດ້ສະຕິປັນຍາທີ່ມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວອອກມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ. ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງ, ແລະ ຂໍໃຫ້ໄດ້ມີສະຕິປັນຍາທີ່ມາຈາກພະອົງ. ຂ້າພະເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ, ໄດ້ນຳໃຊ້ໃນຊີວິດຂອງຂ້າພະເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເທີດ. ພວກຂ້ານ້ອຍຂໍມອບທຸກສິ່ງໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອແມນ. ເອແມນ. ໃນຂໍ້ພະຄຳທີ່ຂ້ານ້ອຍໄດ້ອ່ານໄປເນາະ ທີ່ວ່າ ຜູ້ໃດສ້າງຄວາມສະຫງົບສຸກກໍເປັນສຸກ, ເພາະພະເຈົ້າຈະຊົງເອີ້ນຜູ້ນັ້ນວ່າເປັນບຸດເນາະ. ເພາະວ່າພະເຢຊູ, ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ພະເຢຊູ ທີ່ວ່າມີຊື່ໜຶ່ງທີ່ເຂົາເຈົ້າໄດ້ເອີ້ນເນາະ, ພາສາອັງກິດວ່າ Prince of Peace ເນາະ, ກໍຄືວ່າອົງຊາຍ ຫຼືວ່າເຈົ້າຊາຍແຫ່ງຄວາມສະຫງົບສຸກ ຫຼືວ່າສັນຕິສຸກເນາະ, ຄວາມສະຫງົບສຸກ peace. ພະເຢຊູມາໃນໂລກເພື່ອສັນຕິສຸກນັ້ນເນາະ, ເພື່ອວ່າທຸກຄົນຈະໄດ້ມີສັນຕິສຸກ, ຈະໄດ້ຮັບສັນຕິສຸກເນາະ. ພະເຢຊູທີ່ວ່າໄດ້ບອກເຮົາເນາະ, ເພິ່ນໄດ້ເຮັດທຸກຢ່າງເປັນແບບຢ່າງ, ເປັນຕົວຢ່າງໃຫ້ເຮົາໄດ້ນຳພະອົງ ແລະ ອັນໜຶ່ງໃນນັ້ນກໍຄືໂຕນີ້ເນາະ, ສັນຕິສຸກ, ສ້າງຄວາມສະຫງົບສຸກ. ສ້າງຄວາມສະຫງົບສຸກ ບໍ່ແມ່ນແຕ່ວ່າທີ່ວ່າໃຫ້ເຮົາ ຄືວ່າເຮົາເຫັນສອງຄົນເຂົາເຈົ້າຜິດກັນເນາະ ຫຼືວ່າຖຽງກັນ ຜິດກັນ ເຮົາເຂົ້າໄປເຮັດໃຫ້ເຂົາເຈົ້າດີນຳກັນເນາະ, ເຮັດໃຫ້ເຂົາເຈົ້າໄດ້ດີ ຄືນດີນຳກັນ. ນັ້ນກໍຄື peacemaker ຄືກັນເນາະ, ເປັນຜູ້ທີ່ສ້າງສັນຕິສຸກ, ເປັນຜູ້ທີ່ສ້າງຄວາມສຸກ, ຄວາມສະຫງົບສຸກຄືກັນ. ແລ້ວກໍບໍ່ແມ່ນແຕ່ເທົ່າຫັ້ນເນາະ, ແມ່ນເຮົາເອງນຳອີກ, ເຮົາເອງຕ້ອງມີຄວາມສະຫງົບສຸກຕໍ່ຄົນອື່ນນຳເນາະ. ບໍ່ແມ່ນແຕ່ວ່າເຮົາໄປເຮັດໃຫ້ຄົນອື່ນດີກັນ, ເຮົາກໍຕ້ອງດີນຳຄົນອື່ນເບິດ, ເຮົາກໍຕ້ອງມີຄວາມສະຫງົບສຸກກັບຄົນອື່ນນຳເນາະ. ບໍ່ແມ່ນວ່າໄປເຮັດໃຫ້ແຕ່ຄົນອື່ນດີ ແລ້ວເຮົານີ້ບໍ່ໄດ້ດີນຳຄົນອື່ນ, ບໍ່ແມ່ນເນາະ. ເພາະສະນັ້ນແລ້ວ ຖ້າເຮົາເຮັດສິ່ງນັ້ນ ເຮົາກໍຈະເປັນການທີ່ວ່າຝຶກເນາະ, ຝຶກໄວ້. ເພາະວ່າດຽວນີ້ເຮົາຢູ່ໃນໂລກນີ້ ເຮົາຝຶກເດ້ ພໍ່ແມ່ພີ່ນ້ອງ, ຝຶກທີ່ຈະເປັນ ແມ່ນຫຍັງເກາະ ພາສາລາວ ເປັນປະຊາກອນເນາະ, ເປັນປະຊາຊົນຂອງສະຫວັນ ພໍ່ແມ່ພີ່ນ້ອງ. ເປັນປະຊາກອນຂອງ ເປັນປະຊາກອນຂອງສະຫວັນເນາະ, ເພາະວ່າເປັນສັນຊາດ ວ່າຊັ້ນຊະເນາະ, ພາສາອັງກິດເພິ່ນວ່າ citizen, Citizenship of Heaven ພາສາລາວວ່າເປັນສັນຊາດຂອງສະຫວັນ. ເພາະສະນັ້ນເຮົາຈຶ່ງໄດ້ຝຶກໄວ້ ພໍ່ແມ່ພີ່ນ້ອງ ແບບດຽວກັນກັບທີ່ວ່າເຮົາມາຢູ່ເມກາ ເປັນສັນຊາດເມກາຄືກັນ ແມ່ນບໍ່? ເຮົາຊິໄດ້ເປັນສັນຊາດເມກາ ເຮົາກໍຕ້ອງໄດ້ຮູ້ ຕ້ອງໄດ້ຮຽນກົດລະບຽບ ກົດໝາຍຂອງເຂົາເຈົ້າ. ເຮົາຮູ້ແລ້ວເຂົາເຈົ້າຈຶ່ງໃຫ້ເຮົາເປັນສັນຊາດເມກາ. ອັນນີ້ເຮົາກໍໄດ້ຝຶກໄວ້ ເພື່ອວ່າເຮົາຈະໄດ້ເປັນສັນຊາດຂອງສະຫວັນເນາະ. ເຮົາຈຶ່ງເຮັດລືມໄວ້ເນາະ ແອບເຮົາເອງໄວ້ ເພື່ອເຮົາຈະຝຶກສິ່ງເຫຼົ່ານີ້ເນາະ ທີ່ຈະຢູ່ໃນໂລກນີ້ດ້ວຍຄວາມສະຫງົບສຸກເນາະ. ເພາະວ່າໂຕນັ້ນແມ່ນຝ່າຍຈິດວິນຍານເນາະ spiritual life ໃນດຳລົງຊີວິດຂອງພວກເຮົາຢູ່ໃນໂລກນີ້ເນາະ ຝ່າຍຈິດວິນຍານ ເຮົາກໍຕ້ອງມີສິ່ງເຫຼົ່ານີ້ເນາະ. ທີ່ວ່າເປັນຜູ້ທີ່ສ້າງຄວາມສະຫງົບສຸກເນາະ ພໍ່ແມ່ພີ່ນ້ອງ. ຂ້ານ້ອຍກໍໄດ້ເຫັນຕັ້ງແຕ່ມາອາເມລິກາເນາະ ພໍ່ແມ່ພີ່ນ້ອງ, ຕັ້ງແຕ່ມາອາເມລິການີ້ໄດ້ຍິນວ່າ Peace in the Middle East, Peace in the Middle East ຄວາມສະຫງົບສຸກຢູ່ທາງຕາເວັນອອກເນາະ ຕາເວັນອອກກາງ. ແຕ່ບໍ່ເຫັນສະຫງົບສຸກຈັກເທື່ອເນາະ, ມີແຕ່ເຂົາເຈົ້າມີແຕ່ເສິກຕະຫຼອດ, ມີແຕ່ຍິງກັນຕະຫຼອດ, ຜິດກັນຕະຫຼອດ. ເພາະສະນັ້ນແລ້ວ ມັນບໍ່ແມ່ນແຕ່ຜູ້ດຽວເຮັດ ພໍ່ແມ່ພີ່ນ້ອງ, ເລື່ອງສ້າງຄວາມສະຫງົບສຸກ ບໍ່ແມ່ນແຕ່ວ່າຜູ້ດຽວເຮັດເທົ່ານັ້ນເນາະ, ຕ້ອງມີຫຼາຍ ຕ້ອງມີທຸກຄົນຕ້ອງໄດ້ເຮັດເນາະ. ຖ້າມີແຕ່ຜູ້ດຽວເຮັດ ມັນເປັນໄປບໍ່ໄດ້. ຖ້າມີແຕ່ຜູ້ດຽວເວົ້າຢູ່ຫັ້ນ ຂ້ອຍຊິ ເພາະວ່າຢູ່ໃນຕາເວັນອອກກາງເນາະ, ຢູ່ໃນພວກຕາເວັນອອກກາງ ມີແຕ່ພວກຫົວໜ້າໃຫຍ່ໄດ້ເວົ້າເນາະ, ມີແຕ່ພວກຫົວໜ້າໃຫຍ່ປະຊຸມກັນເວົ້າກັນວ່າ peace ເຊົາຍິງກັນເປັນ peace. ເພາະສະນັ້ນມັນຈຶ່ງບໍ່ເກີດເນາະ, ເພາະວ່າບໍ່ແມ່ນທຸກຄົນເຮັດ, ບໍ່ແມ່ນທຸກຄົນໄດ້ເຂົ້າຮ່ວມເນາະ. ເພາະສະນັ້ນແລ້ວມັນຕ້ອງເລີ່ມຈາກເຮົາເອງເນາະ, ຈາກຄົນທຳມະດາສາມັນ ມັນຈຶ່ງຈະເປັນໄປໄດ້. ຖ້າວ່າຜູ້ໃດເປັນ ເພາະສະນັ້ນຢູ່ໃນພະຄຳພີທີ່ຂ້ານ້ອຍໄດ້ອ່ານໄປເນາະ, ຖ້າວ່າຜູ້ໃດສ້າງຄວາມສະຫງົບສຸກ ຜູ້ນັ້ນພະເຈົ້າຈະເອີ້ນວ່າເປັນບຸດຂອງພະເຈົ້າ, ເປັນລູກຂອງພະເຈົ້າ, ເພາະວ່າພະເຢຊູເພິ່ນເປັນຜູ້ທີ່ສ້າງຄວາມສະຫງົບສຸກ. ພະເຢຊູມາສິ້ນພະຊົນບົນໄມ້ກາງແຂນ ເພື່ອວ່າເຮົາຈະມີ peace ເພື່ອວ່າເຮົາຈະມີ peace with God ເຮົາຈະຢູ່ ເຮົາຈະ ແມ່ນກໍ ເຮົາຈະໄດ້ຄືນດີເນາະ ພໍ່ແມ່ພີ່ນ້ອງ, ພາສາລາວເພິ່ນວ່າຄືນດີກັບພະເຈົ້າ ເພາະວ່າເຮົາເປັນຄົນບາບ ມັນຄືກັນກັບຜິດກັບພະເຈົ້າເດ້ເນາະ. ພະເຈົ້າບໍ່ຮູ້ເຮົາ, ພະເຈົ້າບໍ່ເຫັນເຮົາ, ແຕ່ພະເຢຊູມາຕາຍບົນໄມ້ກາງແຂນ ເພື່ອໄຖ່ຄວາມຜິດບາບຂອງເຮົາໝົດ ແລະ ເຮົາຮັບເອົາພະອົງເປັນພະຜູ້ໂຜດໃຫ້ພົ້ນເຮົາ ຂອງເຮົາ, ເຮົາຈະຄືນດີກັບພະເຈົ້າ, ເຮົາຈະ make peace with God ເນາະ. ແນວໃດກໍບໍ່ໄດ້ເນາະ ພໍ່ແມ່ພີ່ນ້ອງ. ເຮົາຊິເຮັດບຸນ ສິນ ກິນທານ ຖືສິນ ພາວະນາ ອະທິຖານ ບໍ່ຂ້າສັດຕັດຊີວິດ ແລ້ວເຮົາຊິໄດ້ໄປສະຫວັນ, ເຮົາຊິ make peace ນຳ with God ບໍ່ໄດ້ເນາະ. ມີແຕ່ວ່າທາງພະເຢຊູເທົ່ານັ້ນ, ມີແຕ່ເຊື່ອຮັບເອົາພະເຢຊູເປັນພະຜູ້ໂຜດໃຫ້ພົ້ນຂອງເຮົາ ແລະ ເຮົາຈະໄດ້ຄືນດີກັບພະເຈົ້າ. ເພາະສະນັ້ນໃຫ້ເຮົາເປັນແບບເໝືອນພະເຢຊູເນາະ, ເປັນຜູ້ທີ່ສ້າງຄວາມສະຫງົບສຸກໃນເມື່ອທີ່ເຮົາຢູ່ໃນໂລກນີ້ ແລະ ເຮົາຈະໄດ້ກາຍເປັນລູກຂອງພະເຈົ້າເນາະ, ເຮົາຈະໄດ້ເປັນໄພ່ພົນຂອງສະຫວັນເນາະ. ເອເມນ. ເຈົ້າອວຍພອນ ຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ເປັນໄປຕາມນ້ຳພະໄທຂອງພະອົງ, ໃຫ້ພວກຂ້ານ້ອຍໄດ້ເປັນປະຊາກອນ ແຫ່ງລາຊະອານາຈັກສະຫວັນຂອງພະອົງດ້ວຍເຖີດ. ໃຫ້ພວກຂ້ານ້ອຍໄດ້ຕິດຕາມພະອົງຕະຫຼອດໄປ. ຂອບພະຄຸນສຳລັບຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. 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 ໄປເປັນສິນມະຫາເສດຖີເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະຂອງອົງພະເຢຊູຄຣິດເຈົ້າ. ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນເຮົາທຸກໆຄົນທີ່ຢາກຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້. ພະອົງຍິນດີຕ້ອນຮັບ. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພັນທະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງ ທີ່ໄດ້ໄຫຼລົງບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ຂອບພະຄຸນພະອົງສຳລັບຄວາມຮັກ, ຄວາມເມດຕາຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ເອົາມືກ້າໄປກ່ອນ. ຂໍເຊີນພໍ່ແມ່ພີ່ນ້ອງ. ເອົາ ສິ່ງນີ້ຄືພະກາຍຂອງຄຣິດ ຫັກອອກກັນ. ແລະ ຊຸບນີ້ຄືພະກາຍຂອງຄຣິດ ຫັກອອກ. ຄຳນີ້ຄືພະກາຍຂອງຄຣິດ ຫັກອອກ. ຄົນໝູ່ນີ້ຄືພະກາຍຂອງຄຣິດ ຫັກອອກ. ອາເມນ. ອາເມນ. ແລະ ນີ້ຄືພະກາຍຂອງຄຣິດ ຫັກອອກ. ພະຄອນນີ້ຄືພະກາຍຂອງຄຣິດ ຫັກອອກ. ນີ້ຄືພະກາຍຂອງຄຣິດ ຫັກອອກ. ຄົນລຳນີ້ຄືພະກາຍຂອງຄຣິດ ຫັກອອກ. ມາລີນີ້ຄືພະກາຍຂອງຄຣິດ ຫັກອອກ. ມາລີນີ້ຄືພະກາຍຂອງຄຣິດ ຫັກອອກ. ນີ້ຄືພະໂລຫິດຂອງຄຣິດທີ່ໄຫຼອອກ. ອັນນີ້ພະກາຍຂອງຄຣິດ ຫັກອອກ. ຄຳເຫຼືອມາໃສ່ຈອກບັງເລີຍ. ໂດຍ. ແຈກອາຫານ. ນຳເມື່ອຂ້ານ້ອຍວ່າປະກາດນັ້ນ ອາຈານຈັນມີແຕ່ວ່າຂ້ານ້ອຍເວົ້າຜັກກາດ. ປະກາດເນາະ ເດືອນນີ້ວັນທີ 15 ແມ່ນອາທິດ ວັນເສົາໜ້ານີ້ແຫຼະເນາະ. ໂອ້ຍ ຄືມາໄວແທ້ເນາະ ເດືອນ 11 ນີ້ໄວຂະໜາດ. ອາທິດ ວັນເສົາອາທິດໜ້ານີ້ເນາະ ກໍເປັນການແຈກອາຫານ. ຖ້າພໍ່ແມ່ພີ່ນ້ອງຮູ້ຈັກຜູ້ໃດທີ່ເຂົາເຈົ້າຕ້ອງການອາຫານ ກໍຂໍເຊີນພໍ່ແມ່ພີ່ນ້ອງໄດ້ບອກໃຫ້ເຂົາເຈົ້າເນາະ ໄດ້ມາຮັບເອົາອາຫານ. ແລ້ວກະພໍ່ແມ່ພີ່ນ້ອງຜູ້ໃດຢາກຊ່ອຍເພິ່ນ ກໍຂໍເຊີນພໍ່ແມ່ພີ່ນ້ອງມາໄດ້ເນາະ. ເລີ່ມຕັ້ງແຕ່ວັນພະຫັດ ວັນພະຫັດນັ້ນເຂົາເຈົ້າເອົາອາຫານມາສົ່ງ ເຂົາເຈົ້າຊິຂົນເຂົ້າໄປໃນຫ້ອງອັນນີ້ນີ້ເນາະ ຫ້ອງອັນນັ້ນ ຫ້ອງເບີຫຍັງກໍຕົວນັ້ນ 11 ນ້ອຍບໍ່ຈື່ ແລ້ວກະວັນສຸກນັ້ນເຂົາເຈົ້າຊິແພັກເນາະ ໃສ່ຖົງຕຽມພ້ອມ ແລ້ວກະວັນເສົາແຈກ. ການຮຽນພະຄຳພີກັບຊ້ອມເພງຂອງພວກເຮົາກໍຄືເກົ່າເນາະ ວັນພະຫັດເວລາ 6 ໂມງແລງ. ຂໍເຊີນພໍ່ແມ່ພີ່ນ້ອງໄດ້ມາຮ່ວມເນາະ ຢູ່ໃນຫ້ອງທີ່ນີ້ນີ້ແຫຼະ. ມີຊ້ອມເພງ ມີກິນເຂົ້າຮ່ວມກັນ ແລ້ວກໍມີຮຽນພະຄຳພີເນາະ. ແລ້ວກະໂຕທີ່ວ່າຂອງອາຈານສົມເອົາມາໃຫ້ເນາະ ທີ່ວ່າເພື່ອອັນຖວາຍເພື່ອຫຼັງຄາໂບດຢູ່ຈັງຫວັດນ່ານເນາະ ອັນນ່າ ມີອັນໂບດເຂົາເຈົ້າໄດ້ຖືກທຳລາຍ ຍ້ອນວ່ານ້ຳປ່າໄຫຼຫຼາກເນາະ ຝົນຕົກແລ້ວເມືອບ້ານເຂົາເຈົ້າ ໂບດເຂົາເຈົ້າແມ່ນກໍໄປໝົດເນາະ. ແຕ່ວ່າດຽວນີ້ເຂົາເຈົ້າສ້າງຫັ້ນໄດ້ພື້ນ ໄດ້ເສົາ ໄດ້ຝາ ແມ່ນຫຍັງແລ້ວ ເຂົາເຈົ້າ ໂຄງຫຼັງຄາເຂົາເຈົ້າກໍໄດ້ແລ້ວເນາະ ເຂົາເຈົ້າຕ້ອງການກະເບື້ອງໄປມຸງປະມານ 5,000 ດອນເນາະ ແຕ່ວ່າປະມານ 5,000 ດອນກໍຊິໄດ້. ແລ້ວກະອັນນ່າ ເພິ່ນ ອາຈານສົມເພິ່ນກໍໄປປະກາດທຸກໂບດເນາະ ຖ້າພໍ່ແມ່ພີ່ນ້ອງຄິດວ່າແນວໃດ ເຮົາຊິຖວາຍມື້ນີ້ບໍ່ ເພາະວ່າເພິ່ນວ່າ ເພິ່ນໄດ້ໂທຫາຂ້ານ້ອຍວ່າ ອາທິດໜ້າເນາະ ອາທິດນີ້ນີ້ແຫຼະ ເພິ່ນຊິຮິບໂຮມກັນວ່າໄດ້ເທົ່າໃດແລ້ວ ໄດ້ເທົ່າໃດ ຫຼືໄດ້ຄົບຫຼືບໍ່ຄົບ ແມ່ນກະຢ່າ ໄດ້ເທົ່າໃດກະຢ່າເນາະ ເພິ່ນກະຊິຝາກໄປໃຫ້ເຂົາເຈົ້າແລ້ວເນາະ. ເພາະສະນັ້ນ ພໍ່ແມ່ພີ່ນ້ອງຄິດວ່າເຮົາເຮັດແນວໃດ ຜ່ານຖົງຖວາຍ ຜ່ານຖົງຖວາຍຫັ້ນແຫຼະ ໂອເຄເນາະ ເຮົາຊິຜ່ານຖົງຖວາຍແລ້ວກະ ບັດນັ້ນເຮົາກະເອົາໄປມອບໃຫ້ເພິ່ນເນາະ. ອະທິບາຍໃຫ້ເພິ່ນແດ່ ເມືອງໄທຢູ່ນ່ານ ບໍລິຈາກເຮັດໂບດຢູ່ເມືອງໄທນ່ານ ໂອ້ ນ້ຳໄຫຼຫຼາກພັດໄປໝົດແລ້ວ ໂອ້ ເມືອງໄທເນາະ ອາຈານສົມ ເຫັນບໍ່ ເລື່ອມຢູ່ບໍ່ ເລື່ອມຢູ່ບໍ່ ເອົາ ໄປສ້າງຊ່ອຍເພິ່ນແດ່ ຜູ້ລະເລັກລະນ້ອຍ ມາພີ້ເລີຍ ໄດ້ ອັນນີ້ກໍຊິພາເດີ ລໍເນາະ ບໍ່ເຫັນເພິ່ນເນາະ ໄດ້ໜ້ອຍບໍ່ສຳຄັນ ມາໂບດທຸກອາທິດລະແຮງລໍເດ້ໝໍ ກໍຮ້ອງອ້າຍແມ່ ຮ້ອງລຸງຊັ້ນດອກ ເອົ້າ ບັດນັ້ນມາຮ້ອງອ້າຍ ຮ້ອງອ້າຍມັນກໍລຸງຄືເມື່ອຕົວເນາະ ນ້ອຍກໍເປັນກຳລັງໃຈເດ້ ໂອເຄເນາະ ເຮົາຊິອະທິຖານເພື່ອເງິນຖວາຍເພື່ອຮັບໃຊ້ເນາະ ອັນນີ້ມັນເປັນ mission work ເນາະ ອັນນີ້ເປັນ mission work ທີ່ວ່າເຮົາຊ່ອຍເຫຼືອກັບພໍ່ແມ່ພີ່ນ້ອງເຮົາຄືກັນເນາະ ທຸກໆຄຣິສຕະຈັກຄຣິສຕຽນເປັນອ້າຍເອື້ອຍນ້ອງພໍ່ແມ່ເຮົາໝົດເນາະ ຂໍຮ່ວມໃຈກັນອະທິຖານເນາະ ສາທຸການແດ່ພະລາຊາເຈົ້າ ຂອບພະຄຸນພະອົງ ສຳລັບທຸກສິ່ງທຸກຢ່າງທີ່ພະອົງຊົງປະທານແກ່ພວກຂ້ານ້ອຍ. ພວກຂ້ານ້ອຍໄດ້ມີຊັບສິນເລັກນ້ອຍທີ່ພວກຂ້ານ້ອຍໄດ້ຖວາຍເພື່ອຈະສົ່ງໄປຊ່ອຍພໍ່ແມ່ພີ່ນ້ອງຢູ່ທາງປະເທດໄທ ຈັງຫວັດນ່ານ ເພິ່ນຈະໄດ້ຊື້ຫຼັງຄາເພື່ອພະວິຫານຂອງເຂົາເຈົ້າ. ຂໍໃຫ້ຊັບສິນເຫຼົ່ານີ້ເກີດດອກອອກຜົນໃນວຽກງານຂອງພະອົງ ແລະ ຂໍພະອົງຊົງອວຍພະພອນແກ່ຜູ້ທີ່ຖວາຍ ແລະ ບໍ່ມີຖວາຍໃນເຊົ້າວັນນີ້ ກໍຂໍໃຫ້ພະອົງຊົງອວຍພະພອນແກ່ເພິ່ນ. ທຸກສິ່ງທີ່ເພິ່ນຂາດເຫຼືອ ກໍຂໍພະອົງຊົງເພີ່ມເຕີມໃຫ້ເພິ່ນໄດ້ມີຄົບບໍລິບູນ. ພວກຂ້ານ້ອຍຈຶ່ງອ້ອນວອນທູນຂໍທຸກຢ່າງນີ້ມາໃນພະນາມຂອງອົງພະມະຫາເຢຊູຄຣິສເຈົ້າ. ເອເມນ. ເອເມນ. ຂໍພະຄຸນຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ ແລະ ຢູ່ນຳຄອບຄົວອາຈານດ້ວຍ. ເອເມນ.